ທຸກຄົນ ທັກທາຍສະບາຍດີເນາະ. ກໍຊິມາເວົ້າເລື່ອງອັນບັກຂຽວອີກເນາະ ມື້ນີ້ກໍໄດ້. ເປັນຈັ່ງໃດເນາະ FC ບັກຂຽວຫຼາຍໆຄົນນະ ຕອນນີ້ນະ ເປັນຈັ່ງໃດຄືຫາຍງຽບກິບໄປເລີຍ ບໍ່ເຫັນຈັກຄົນເລີຍເນາະ ຕອນນີ້ເນາະ. ງຽບຫາຍໄປກັບບັກຂຽວເລີຍບໍ່ ເປັນຈັ່ງໃດ? ເຫັນບັກຂຽວງຽບກໍງຽບນຳເນາະ ເລີຍໂດນໝົດແລ້ວບໍ່? ເປັນຈັ່ງໃດບັກຂຽວຫາຍໄປລະ ຫົວໜ້າສູຫາຍໄປລະ ສູຊ່ວຍມັນໄດ້ຢູ່ບໍ່ຕອນນີ້ນະ? ຕອນກ່ອນມັນທີ່ຍັງບໍ່ທັນງຽບໄປ ສູຄືເກັ່ງແທ້ເນາະ. ເຮັດໂລດຂຽວ ຈັດໂລດ ຈັດໂລດ ຖ້າບໍ່ມີບ່ອນຢູ່ຊິມາຢູ່ພີ້ ມາຢູ່ນຳຂ້ອຍພີ້ຫັ້ນໃດ ມາລີ້ໄພຢູ່ພີ້ ຢູ່ໄຮ່ຢູ່ນາຂ້ອຍພີ້ ຫຼືວ່າໄປລີ້ຢູ່ໄຮ່ຢູ່ນາເຂົາແລ້ວບໍ່ຕອນນີ້ ຮະ? ບໍ່ ຊ່ວຍຕອບມາແດ່ດູ FC ບັກຂຽວນະ ຄືງຽບດົນແທ້ ຮຽບຮ້ອຍໝົດແລ້ວບໍ່ ຫຼືວ່າເປັນແນວໃດ? ຄືວ່າໜູນຫຼັງບັກຂຽວຄັກແທ້ເຂົາວ່າຕອນນັ້ນແມ່ນບໍ່? ບອກໃຫ້ມັນເອົາໂລດ ເອົາໂລດແມ່ນບໍ່? ເຫັນໄດ້ວ່າມັນເອົາແລ້ວລະຕອນນີ້ ຄືບໍ່ເຫັນໜ້າຈັກຄົນເລີຍ. ເຂົາບອກຊ່ວຍມັນໄດ້ເນາະ ເຫັນບໍ່? ເຂົາເວົ້າແລ້ວ ຢ່າຫຼົງເດີນທາງຜິດ ຊີວິດມັນປ່ຽນ ບັກຂຽວເອີຍ. ນີ້ແຫຼະ ມຶງຟັງຜູ້ອື່ນເນາະ ຟັງອັນນ່າພຸ້ນວ່າ FC ຄົນໄທພຸ້ນນະ ມຶງວ່າສະໜັບສະໜູນມຶງ ແມ່ນບໍ່? ຄົນໄທສະໜັບສະໜູນມຶງດີຂະໜາດ ມຶງວ່າ ແມ່ນບໍ່? ເປັນແນວໃດຕອນນີ້ ເຂົາສະໜັບສະໜູນມຶງຢູ່ບໍ່ຕອນນີ້? ຄືຫາຍຫົວໄປໃສແມ່ນບໍ່? ເຂົາຊ່ວຍມຶງໄດ້ບໍ່ຕອນນີ້? ຫັ້ນແລ້ວ ເຂົາບອກແລ້ວບໍ່ຟັງ ຄົນພີ່ນ້ອງບ້ານໃກ້ເຮືອນຄຽງ ເຂົາບອກມຶງແລ້ວ ເຂົາບອກມຶງດ້ວຍຄວາມຫວັງດີ ແຕ່ມຶງບໍ່ເຄີຍຟັງເຂົາເລີຍ ແມ່ນບໍ່? ມຶງໄປຟັງຄົນອື່ນຫຼາຍກວ່າ ເປັນແນວໃດບາດນີ້? ບໍ່ມີໃຜຊ່ວຍມຶງໄດ້ຈັກຄົນຢູ່ປະເທດລາວ ແມ່ນບໍ່? ເພາະວ່າມຶງບໍ່ໜ້ານັບຖືຢູ່ໃນປະເທດລາວ ເຮັດໃຫ້ຄົນຢູ່ໃນປະເທດລາວນີ້ບໍ່ມັກມຶງ ແມ່ນບໍ່? ຈັ່ງຊັ້ນມຶງຈຶ່ງເວົ້າ ແຕ່ຢູ່ປະເທດໄທມັນອີ່ຫຍັງກະດີໝົດທຸກຢ່າງ ແມ່ນບໍ່? ເຂົາສະໜັບສະໜູນເນາະ ເຮັດຫຍັງກະເຮັດ ກະຖືກແລ້ວ ນີ້ແຫຼະ ເຂົາສະໜັບສະໜູນ. ເວລາມັນຍັງເກີດຫຍັງຂຶ້ນນີ້ ເຂົາສະໜັບສະໜູນມຶງບໍ່ຕອນນີ້? ເຂົາເບິ່ງມຶງບໍ່? ແນ່ ຂຽວເອີຍ ຄັນມຶງໄດ້ເຫັນຄລິບນີ້ ມຶງອອກມາຕອບກູແດ່ເດີ ຂຽວເດີ. ຝາກເຖິງບັກຂຽວເດີ ຄລິບນີ້ເດີ ບັກຂຽວໂດຍສະເພາະໂລດ ຕອນນີ້ນະ ມັນງຽບຫາຍໄປດານແທ້. ຕອນນີ້ FC ຫຼາຍຄົນຖາມຫາມຶງຢູ່ເດ້ ເຂົາຄິດຮອດມຶງນີ້ນະ ອອກມາຕອບເຂົາເດ້. ຫຼືວ່າມຶງກາຍເປັນຂີ້ເຖົ້າມາແລ້ວບໍ່? ຮະ ມຶງຫາຍໄປຈາກໂລກນີ້ແລ້ວບໍ່ ບັກຂຽວ? ເປັນແນວໃດ? ບໍ່ມີຂ່າວຄາວອອກມາເລີຍ. ຕອນນັ້ນຄືເກັ່ງແທ້ເກັ່ງວ່າ ແມ່ນບໍ່? ໂອ້ ສຸດຍອດເລີຍ ບັກຂຽວ. ແຕ່ລະຄລິບອອກມານີ້ ໂອ້ ລັດຖະບານໂລດ ລັດຖະບານ ລັດຖະບານໂລດ ພາກລັດ ພາກລັດ ສຸດຍອດ. ແຕ່ຕອນນີ້ບໍ່ເຫັນແລ້ວ ສົງໄສພາກລັດເຮັດມຶງແລ້ວຕອນນີ້ນັ້ນ. ໂອ້ຍ ອີ່ຕົນມຶງເດ້ຂຽວເອີຍ. ແຕ່ກໍມີຄົນຢູ່ໃນນອກເນາະ ນອກປະເທດນີ້ແຫຼະ ພວກທີ່ລີ້ໄພ ແລ້ວກໍສະໜັບສະໜູນມັນອີກເລີຍ ໃຫ້ທ່າມັນ ໃຫ້ທ່າບັກຂຽວນະ. ໂອ້ຍ ຕອນນັ້ນມັນກະສຸດຍອດແລ້ວເນາະ ມັນກະ ໂອ້ ໄດ້ໃຈມັນເລີຍ. ດົນໆໄປ ເຮັດຈັ່ງໃດລະບາດນີ້ ງຽບກິບ. ສຸດທ້າຍບໍ່ມີຂ່າວຄາວ ບໍ່ມີວີ່ແວວ ພີ່ນ້ອງເອີຍ. ຜູ້ໃດຮູ້ຂ່າວຄາວຢູ່ໃສ ແຊັດມາຫາເດ້ ບອກແດ່ເນາະ ວ່າຕອນນີ້ຫຼາຍໆຄົນຢາກຮູ້ວ່າມັນເປັນແນວໃດແລ້ວ ມັນຕາຍຫຼືຍັງ. ຖ້າມັນຕາຍເຂົາກໍຊິເຮັດ ອັນນ່າ ຫຍັງເກາະ ລົດນ້ຳໃຫ້ເນາະ ສົ່ງມັນຂຶ້ນສະຫວັນ ໃຫ້ມັນໄປເກີດໃໝ່ຊະ ເພາະວ່າມີຄົນຖາມຫາມັນຫຼາຍຢູ່ຕອນນີ້ເນາະ. ເອົາ ຜູ້ໃດຮູ້ກໍສົ່ງມາແດ່ເດີ.